ພໍ້ແຕ່ບໍ່ໄດ້ທັບ. ໂອ້ ເສຍດາຍຂະໜາດ. ເສຍດາຍເນາະ. ໂອ້ ເອົາໄປຈົນຮອດມັນແຫຼະ ແຕ່ວ່າມັນບັງ ມັນບັງອັນນີ້ ອຸ້ມ ບັງໄມ້ເນາະ ບັງອຸ້ມໄມ້. ມັນກະແຈ້ງນີ້ນະ ມັນກະຊິກັບແດ່. ແມ່ນແຫຼະ. ໂອ້ ຫາມີຢູ່ຫ້າຫົກໂຕພຸ້ນແຫຼະ. ແບບເປັນໝູ່ເລີຍເນາະ. ແມ່ນ ເບິ່ງມັນຫຍ້ຳໝາກອັນນີ້. ໂອ້ ບໍ່ໄປ ບໍ່ໄປ ຜູ້ຢູ່ທາງນອກນີ້ກໍລຸ້ນຂະໜາດ ຂ້ອຍກໍ ໂອ້ ເພິ່ນກໍຖ້າຢູ່ນອກເລີຍເນາະ ເພິ່ນກໍເນາະ. ເອົາ ສະບາຍດີທຸກຄົນ ຕອນນີ້ກໍຊິໄດ້ເດີນທາງຂຶ້ນພູເນາະ. ຕອນນີ້ກໍເປັນເວລາ 4 ໂມງທຸກຄົນເອີຍ ຂຶ້ນມາສາມຄົນເນາະ. ກຳລັງຂຶ້ນທຸກຄົນເອີຍ ຫຼັງຈາກທີ່ຂຶ້ນແຕ່ມື້ກ່ອນນະເນາະ ດົນແລ້ວບໍ່ໄດ້ຂຶ້ນ. ວ່າຊິບໍ່ໄດ້ຂຶ້ນທຸກຄົນເອີຍ ຝົນຕົກ ພໍດີມັນເຊົ້າເນາະ ເຮົາກໍເລີຍຂຶ້ນນະ. ວ່າຊິຂຶ້ນໄປພັກແຖວເທິງນະທຸກຄົນເອີຍ ໄປພຸ້ນແຫຼະ ໄປພໍ້ກັນຢູ່ເທິງພຸ້ນແຫຼະ. ເອົາເນາະທຸກຄົນ ຕອນນີ້ກໍໄດ້ຂຶ້ນມາຮອດແລ້ວເນາະ. ເມື່ອຍທຸກຄົນເອີຍ ກວ່າຊິມາຮອດ ເຊົາເມື່ອຍເທົ່າໃດເທື່ອ ແລະກັບທີມງານເຮົາກໍເຊົາເມື່ອຍ ເມື່ອຍຄືກັນທຸກຄົນເອີຍ. ພຸ້ນ ຈັກໜ່ອຍຊິເດີນທາງເນາະທຸກຄົນ ເຊົາເມື່ອຍກ່ອນເນາະ. ຕອນນີ້ກໍໃກ້ຊິຄ່ຳເນາະທຸກຄົນເອີຍ 4-5 ໂມງນັ້ນແຫຼະ. ຊິໄປຫານັ່ງກົກໝາກໄມ້ທຸກຄົນເອີຍ ຊິເລາະເບິ່ງແຖວນັ້ນແຫຼະ. ພຸ້ນແຫຼະທຸກຄົນ ໄປລຸ້ນນຳກັນວ່າຊິເປັນຈັ່ງໃດເນາະ. ໂອ້ ເຂົາທັບອີກແລ້ວ. ເອົາ ສະບາຍດີຕອນດຶກທຸກຄົນ ຕອນນີ້ກໍມາຮອດທັບແລ້ວເນາະທຸກຄົນເອີຍ ກຳລັງຮອດທຸກຄົນ. ນີ້ກໍປະມານ 4 ທຸ່ມທຸກຄົນເອີຍ ໃກ້ຈະທ່ຽງຄືນແລ້ວນະ. ກຳລັງມາຮອດທຸກຄົນ ຮອດເມື່ອກີ້ນີ້ແຫຼະ. ດຽວເຮົາຊິພັກນີ້ແຫຼະເນາະທຸກຄົນ ບ່ອນເຮົາມາພັກບ່ອນມື້ກ່ອນນະທຸກຄົນເອີຍ. ຕອນນີ້ທີມງານກຳລັງຊິຜູກອູເນາະ. ໂອ້ ສຽງຂຽດ. ເອົາເນາະທຸກຄົນ ຕອນນີ້ກໍຊິໄດ້ເວລາພັກຜ່ອນແລ້ວເນາະ ເພາະວ່າເຮົາກໍໄດ້ຜູກອູແລ້ວເນາະ. ມີແຕ່ຊິດັງໄຟໄວ້ທຸກຄົນ ເພາະວ່າຍຸງຫຼາຍ ເພາະວ່າຝົນຕົກ ຄືຊິຕົກມື້ນີ້ແຫຼະທຸກຄົນເອີຍ. ດຽວນີ້ທີມງານເຮົາຍັງໄປຫາຟືນຢູ່ເນາະ ດຽວເຮົາກໍຊິໄປຫາຟືນກ່ອນ ແລ້ວກໍຊິມານອນພັກຜ່ອນທຸກຄົນເອີຍ. ຕອນນີ້ກໍປະມານ 5 ທຸ່ມທຸກຄົນ ເຮົາຊິໄປກໍປະມານຕີ 1 ຫຼືວ່າຕີ 2 ທຸກຄົນ ນອນພັກຜ່ອນກ່ອນ ພັກຜ່ອນເອົາແຮງກ່ອນ. ໄປເນາະທຸກຄົນ ນອນກ່ອນເນາະ ໄດ້ເກັບຟືນແລ້ວກໍຈັ່ງຊິນອນເນາະ. ມາດັງໄຟກ່ອນທຸກຄົນ ຍຸງຫຼາຍພຸ້ນແຫຼະ. ມາລຸ້ນເບິ່ງມື້ແລງພຸ້ນແຫຼະເນາະ. ຜູກຄົນເບິ່ງເຈົ້າ. ເອົາ ທຸກຄົນ ຕອນນີ້ກໍຊິນອນພັກຜ່ອນກັນເນາະ. ພຸ້ນແຫຼະ ທ່ຽງຄືນພຸ້ນແຫຼະ ວ່າຕີ 1 ຫຼືວ່າຕີ 2 ພຸ້ນແຫຼະ ຊິໄດ້ຍ່າງເລາະພັກຜ່ອນກ່ອນ. ອູກໍແບບບໍ່ມີມຸ້ງ ຍຸງກໍຫຼາຍທຸກຄົນເອີຍ. ຕ່ວ່າດັງໄຟເອົາທຸກຄົນ. ສະບາຍດີ ສະຫວັດດີຕອນເຊົ້າທຸກຄົນ. ຫຼັງຈາກທີ່ອອກໄຕ່ຕາຄືນເນາະ ປະມານຕີ 1 ທຸກຄົນ ປະມານ 1 ໂມງກາງຄືນນັ້ນແຫຼະ ຈົນແຈ້ງຄາຕາເລີຍທຸກຄົນເອີຍ. ໂອ້ ພໍ້ຢູ່ທຸກຄົນເອີຍ ພໍ້ຢູ່ ກໍບໍ່ໄດ້ທັບຊ້ຳນະ ພໍ້ໂຕໜຶ່ງ ແລ້ວກໍສອງໂຕຫັ້ນຈັກແມ່ນຫຍັງ ຈັກແມ່ນຫຍັງ ເພາະວ່າມັນໄປກ່ອນທຸກຄົນ ສອງໂຕເຮົາບໍ່ຮູ້ວ່າຈັກແມ່ນຫຍັງ ກໍແບບວ່າມັນຕື່ນຫັ້ນນະ. ເຮົາກໍເລີຍແຍກກັນກັບທີມງານເນາະ ທີມງານຫັ້ນແຍກ ເພິ່ນແຍກໄປສອງຄົນ ເຮົາມາຄົນດຽວ ແຕ່ວ່າ ເພາະວ່າມັນຫຼາຍ ໄປຫຼາຍທາງເນາະທຸກຄົນ ເລາະຫຼາຍຄົນ ບາງເທື່ອບໍ່ຄົນໜຶ່ງກໍຄົນໜຶ່ງພໍ້ເນາະ. ແຕ່ວ່າເຮົານີ້ຫຼັງຈາກແຍກກັນມາແລ້ວກໍບໍ່ໄດ້ພໍ້ທຸກຄົນເອີຍ. ຍ່າງຕັ້ງແຕ່ພຸ້ນ 1 ໂມງເດີ ຈົນຮອດ 6 ໂມງເຊົ້າທຸກຄົນເອີຍ. ບໍ່ທັນໄດ້ກິນນ້ຳ ຢາກກິນນ້ຳແລ້ວນະ ຫິວນ້ຳແລ້ວ. ຊິໄດ້ກັບຂຶ້ນເມືອບໍ່ລະ ທີ່ພັກບໍ່ລະທຸກຄົນເອີຍ. ຕອນນີ້ກໍທີມງານເຮົາກໍຈັກໄປທາງໃດແລ້ວເນາະ ຈັກເມືອທັບ ຈັກວ່າໄປລັດເຊົ່າ ຈັກວ່າຈັ່ງໃດເນາະ. ເຮົາກໍບໍ່ຮູ້ ມີແຕ່ວ່າເຮົາຊິເມືອທັບກ່ອນບາດນີ້ ເມືອຫາກິນນ້ຳພັກຜ່ອນກ່ອນທຸກຄົນເອີຍ. ພຸ້ນແຫຼະ ຊ່ວງແລງໆ ເຮົາຊິໄປລັດແລງອີກທຸກຄົນ. ຕອນນີ້ມັນກໍແຈ້ງແລ້ວທຸກຄົນເອີຍ. ຄືນນີ້ກໍເສຍດາຍທຸກຄົນເອີຍ ບໍ່ໄດ້ທັບ ປະມານ 10 ກວ່າແມັດນີ້ແຫຼະທຸກຄົນເອີຍ. ພໍດີມັນຕື່ນໄຟທີມງານເຮົາ ເລີຍບໍ່ໄດ້ທັບຊ້ຳນະ. ບັກທອກນະ ມື້ຄືນນີ້ ໂຕດຽວທຸກຄົນເອີຍ. ຖ້າວ່າມັນບໍ່ຕື່ນທີມງານເຮົານີ້ ຄິດວ່າຊິໄດ້ທັບນະ. ນີ້ນະທຸກຄົນ ເຮົາກໍຊິໄດ້ເດີນທາງພຸ້ນແຫຼະ ເມືອທີ່ພັກ ເມືອທັບພຸ້ນແຫຼະ. ໄປເບິ່ງວ່າທີມງານເຮົາຊິຢູ່ພຸ້ນທີ່ພັກ ຫຼືວ່າເພິ່ນໄປລັດເຊົ່ານະ. ຊິໄປເບິ່ງ ບາງເທື່ອເພິ່ນກໍໄປລັດເຊົ່າທຸກຄົນເອີຍ ເພາະວ່າເພິ່ນໄດ້ຍິນເພິ່ນວ່າຊິໄປລັດເຊົ່ານະ. ໄປເນາະທຸກຄົນ ພຸ້ນແຫຼະ. ຕອນນີ້ເຮົາກໍມາຮອດທັບແລ້ວທຸກຄົນ ແຕ່ວ່າທີມງານເຮົາຍັງບໍ່ທັນໄດ້ມານະ. ສົງໄສໄປລັດເສົາທຸກຄົນເອີຍ. ໄດ້ຍິນສຽງທັບຢາເນາະ ຈັກທີມງານເຮົາ ຈັກທີມງານໃດເນາະ. ທີມງານເຮົາບໍ່ໄດ້ມາເມື່ອຄືນນີ້ ສົງໄສໄປເລີຍ ຕໍ່ເລີຍ. ນີ້ທຸກຄົນ ທີ່ພັກທີມງານເຮົາ. ຊິໃຫ້ເພິ່ນໄປພຸ້ນແຫຼະ ໄປລັດເສົາພຸ້ນແຫຼະທຸກຄົນເອີຍ ຈັ່ງວ່າບໍ່ເຫັນມາ. ນີ້ເນາະທຸກຄົນ ຫຼັງຈາກນັ່ງຖ້າເນາະ ທີມງານເຮົາກໍມາແລ້ວ ບໍ່ໝານຊ້ຳທຸກຄົນເອີຍ. ເຮີ້ຍ ຊິພາກັນມາສາປານະ. ຕອນນີ້ເພິ່ນກຳລັງສາຢູ່ເນາະ. ບໍ່ໄຫຼລົງຄືນບໍ່ລະທາງນະ. ຂ້ອຍຊິມາສາຕົວນີ້ເລີຍ ມັນບໍ່ມີແນວສາ ເຫັນຢູ່ດອກ ຢ້ານແຕ່ຕົວນີ້ແລ້ວມັນໄຫຼລົງໄປຄືນ. ເຫັນມັນໄຫຼຢູ່ດອກ ມັນບ່ອນຢູ່ນະ. ນາຍພານເພິ່ນກໍມາແລ້ວເນາະ ບໍ່ໝານມື້ນີ້ ບໍ່ໝານ ພໍແຕ່ບໍ່ໄດ້ທັບ. ໂອ້ ເສຍດາຍຂະໜາດ ເສຍດາຍເນາະ. ໂອ້ ເຂົ້າໄປຈົນຮອດມັນແຫຼະ ແຕ່ວ່າມັນບັງ ມັນບັງອັນນີ້ ອຸ້ມ ບັງໄມ້ເນາະ ບັງກົມໄມ້ ມັນກະແຈ້ງນີ້ນະ ມັນກະຊິກັບແດ່ແຫຼະ. ແມ່ນແຫຼະ ໂອ້ ຫາມີຢູ່ຫ້າຫົກໂຕພຸ້ນແຫຼະ ແບບເປັນໝູ່ເລີຍເນາະ. ແມ່ນ ເບິ່ງມັນຫຍ້ຳໝາກອັນນີ້ ໂອ້ ປອກ ບໍ່ໄປ ບໍ່ໄປ ຜູ້ຢູ່ທາງນອກນີ້ກໍລຸ້ນຂະໜາດ ຂ້ອຍກໍ ປ້າ ເພິ່ນກໍຖ້າຢູ່ນອກເລີຍເນາະ ເພິ່ນກໍເນາະ. ມີແຕ່ວ່າຖ້າລຸ້ນເບິ່ງມື້ແລງພຸ້ນແຫຼະທຸກຄົນ ມື້ແລງພຸ້ນແຫຼະທຸກຄົນເອີຍ. ຊິໄປນັ່ງແຕ່ເວັນພຸ້ນ. ເອົາ ຖ້າລຸ້ນເບິ່ງມື້ແລງ ສາປາກ່ອນທຸກຄົນເອີຍ. ກົດ ສອງເທື່ອ ກົດອີກວັນ ສອງເທື່ອ ກົດອີກ ໂຊເລີຍ. ແຕ່ພໍໜ້າຈໍມັນຖາມແລ້ວນີ້ ບໍ່ ອັດແລ້ວເວີຍ ອັດແລ້ວເດ້ ອັດແລ້ວບໍ່? ນີ້ມັນຢູ່ ດຽວອັດເບິ່ງກ່ອນ. ເອົາເລີຍ ມາຖ່າຍໂລດຈັກໜ້ອຍ ຕາແລ້ວ ເຮັດຄລິບສາມຕົວ ຕົວເຮັດຄລິບຍາວເລີຍ. ນັ້ນ ຕົວດຽວບໍ່ຈັກ. ນີ້ຄືຈັ່ງນັ້ນຢູ່ດອກ ເປັນສົມໃສ່ແລ້ວ. ຕົ້ນນັ້ນບໍ່ໄດ້ຫຼາຍປານໃດເດ້ນະ ມັນຝົນມັນຕົກລົງ. ແມ່ນແລ້ວ ມັນບົກແລ້ວ ເພິ່ນວ່ານ້ອງໃຫຍ່ຈະຍັງອັນນັ້ນເນາະ ນ້ອງໃຫຍ່ຍິ່ງນະ. ເອົ້າ ຂອງເບິ່ງບາດນະ. ໂອ້ ລົງມາແຕ່ໃສລະ? ໂອ້ ນີ້ທຸກຄົນ ເປັນໃດ ຄືຢູ່ບໍ່? ຄືຢູ່ ຄືຢູ່. ນັ້ນເດ້ ໂອ້ ນີ້ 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 ປາຫຍັງ? ກັບ ອັນນີ້ ໂອ້ ໂອ້ ບໍ່ໄດ້ເອົານີ້ອອກກ່ອນເນາະ. ໂອ້ ນີ້ ນີ້ ເອົາໃສ່ ໃຊ້ເບິດແລ້ວ ຄືຈັ່ງຕົວນ້ອຍໆກໍໄດ້ຕົວ. ໃຊ່ບໍ່ ຕົວນັ້ນກໍໄດ້. ເອົາ ທຸກຄົນ ຕອນນີ້ກໍໄດ້ສາແລ້ວເນາະ. ເອົາ ມາເບິ່ງເບິ່ງຊິໄດ້ຫຼາຍປານໃດ. ເປີດອອກແລ້ວເນາະ ໄດ້ຫຼາຍເຕີບທຸກຄົນເອີຍ. ໂອ້ຍ ປະມານ 20 ປາຍທຸກຄົນ. ໂອ້ ຕົວໃຫຍ່ສອງຕົວສາມຕົວເນາະ. ເຮັດຈັ່ງໃດລະເມນູເຮົາມື້ນີ້? ແກງບໍ່? ແກງບໍ່? ຜັກອັນ ຜັກຕິວ ແຕ່ວ່າຜັກບົວກໍມີຢູ່ ຂ້ອຍຖືມາຢູ່. ແກງເອົາເນາະ. ອ່ະ ແລ້ວແຕ່ ໃຫ້ຜັກຕິວບ່ອນເຮົາເອົາໄວ້ເຂົ້າຫັ້ນເດ້. ໃບຜັກບົວກໍເອົາມາຢູ່. ເອົາ ມີແກງບໍ່? ແກງ ເຫັນແລ້ວນະ. ເອົາເນາະທຸກຄົນ ຕອນນີ້ກໍທາງທ່ານເພິ່ນເຮັດແລ້ວແລ້ວເນາະ. ໂອ້ ຄືກັນຫັ້ນບໍ່? ດີເຄິ່ງໝໍ້ທຸກຄົນເອີຍ. ມີຈັກກ້ອນ? ເອົາ ມີສີ່. ເອົາໜຶ້ງມື້ເຊົ້ານີ້ທຸກຄົນ ໜຶ້ງໃສ່ໝໍ້ນີ້ແຫຼະ. ເອີ ເມືອບໍ່ໄດ້ ເມືອຈັ່ງເອົາ. ມັນຢູ່ໃນນີ້ແຫຼະ ຈັກຢູ່ວາງໃດ. ໂອ້ ມັນສີ່ກ້ອນພຸ້ນ. ສີ່ກ້ອນພຸ້ນຂອງເຈົ້າ. ສີ່. ໂອ້ ພໍໄດ້ປ່ຽນສາຍ. ເອົາ ດຽວກິນເຂົ້າເນາະທຸກຄົນ. ເອົາມາ ເປັນໄງລັງແທ້. ມາ ມາທຸກຄົນ ກິນເຂົ້ານຳກັນມາ. ແກງປານີ້ແຫຼະ. ແຈ່ວໄດ້ເອົາບໍ່? ເອົາມາເບິດ. ແຈ່ວ ແຈ່ວ ເອົາ ເອີ ເອົານຳລູກນຳຫຼານ. ໂອ້ ໃຫ້ມັນມາແລງເລີຍ. ມາແລ້ວມື້ແລງ. ຈຳປາ ດອກກະຊາມ. ແຈ່ວກໍເບິດ. ແຈ່ວສາລະວັນເບິດນະ ແຈ່ວບໍ່ໄດ້ຄົນບໍ່ໄດ້ຕຳ ເພິ່ນຊື້ມາແຕ່ສາລະວັນ. ເອົາ ມາກິນເຂົ້ານຳກັນທຸກຄົນບາດນີ້. ເອົາ ແກງປາເນາະ. ມາ ມາ ທຸກຄົນມາ. ພໍດີເຄິ່ງໝໍ້ເລີຍ. ເອົາ ລຸຍນາຍພານ. ນາຍພານຈັດໃຫ້ເຄິ່ງໝໍ້ເລີຍ. ພັກຜ່ອນ ກິນເຂົ້າແລ້ວກໍຊິພັກຜ່ອນ ແລ້ວຈັ່ງຫາຕໍ່ອີກ. ນີ້ ກໍຖືວ່າສົມບູນແບບທຸກຄົນເອີຍ ຂຶ້ນມາຮອບນີ້ກໍໄດ້ປາເນາະ. ບໍ່ໄດ້ທັບກໍໄດ້ກິນປາໄປ. ແມ່ນ ເອົາ ກິນໄປກ່ອນນີ້ແຫຼະທຸກຄົນເອີຍ. ກໍຊ້ຳໝານເນາະ. ຊ້ຳໝານ ເປັນຂອດ ປ້ອນແຕ່ຄໍເຂົາສະໜຸກເຈົ້າ. ສ່ຳໄກ່ໃນກະສຸມ. ເອົາ ເອົາ ເອົາ. ສ່ຳໄກ່ງົວ. ເອົາເບິ່ງ ລອງເບິ່ງ ເປັນຈັ່ງໃດ? ເອົາ ຄັກຢູ່ບໍ່? ຄັກ ຄັກ ຄັກ. ວ່າເນາະ. ເອົາເລີຍ ເອົາບ່ວງເລີຍ. ໂອ້ຍ ຄັກປານຫຍັງ. ເຕະອອກຍັງວ່າຫຍອກໜານະແນວນີ້. ມັນເບິດ ຍັງບໍ່ເຊື່ອບໍ່ວ່າມັນເບິດ. ແມ່ນ. ນີ້ ກະປູນີ້ ໂອ້ຍ ເບິດເທົ່ານັ້ນເນາະ. ເພາະວ່ານ້ຳມັນມັນຫຼາຍເດ້ນີ້ ນີ້. ນີ້ຄັກ. ເບິ່ງ ຫຼາຍເນາະ ກິນເຂົ້າເນາະ ຫຼາຍ. ລອງເບິ່ງ ມື້ໜ້າປົ່ນ ມື້ໜ້າ ໂອ້ ນີ້ ສົດກັບພານໝ້ອງເບິ່ງ ສາໄວໆເລີຍ. ເໜືອຍກຸບນີ້ບໍ່ ຫົວເຂົ້ານ້ຳແຫ້ງເລີຍ. ມັນກໍຂຶ້ນແລ້ວເນາະ ໄປ ວ່າຈະຍັງໄດ້ຢູ່ ຍັງບໍ່ທັນຂຶ້ນ ບໍ່ກຸ ຖ້າລະໄດ້ແຕ່ວ່າອັນນັ້ນເພິ່ນ ຍັງ ຂຶ້ນມື້ນີ້ລະ. ຮະ ເຂົາກໍຈະຂຶ້ນນຳກັນບໍ່? ແມ່ນ ຂຶ້ນມື້ນີ້ ເຂົາໄດ້ແລ້ວ ອັນນັ້ນລະຍັງບໍ່? ຍັງ ໄດ້ແລ້ວ ກ້ອງລາວຫັ້ນເດ້ ມາລະ ເອົາຂວາງມາເອົາ ລຸ້ນໃດເດ້ນະ? ຫຶ? ລຸ້ນໃດເດ້? ໂອ້ ຂອງລາວແພງນະ ຕ້ອງລຸ້ນນະ. ແມ່ນ ມາກິນຊະ ເຮົາເອງແຮງງ່າຍ. ບໍ່ ຄັນວ່າລາວເຮັດແຕ່ດົນນະ ສະບາຍເລີຍ ລາວຂຶ້ນຕະຫຼອດ. ເດ້ ປານນີ້ລາວແຮງໄດ້ກວ່າອັນອ້າວນີ້ ບໍ່ຈັກເນາະ. ລາວເຮັດຕົວເທົ່າໃດ ລາວໄປຢູ່ວ່າ ຕໍ່ໄປເຖິງ ເຂົາວ່າເພິ່ນອັນນັ້ນແຫຼະ ເຮັດນຳເຂົາ ຍັງຖາມບະ. ສົດເອົາໄດ໋ ໄປບໍ່ສົດນີ້ ລົດຊາດນີ້ຂ້ອຍວ່າໂອເຄ ຂ້ອຍວ່າ ຄັກຢູ່ ແລ້ວກະມັນເຂົ້າກັບບັນຍາກາດເນາະ ເຮົາກິນຢູ່ປ່າແນວນີ້ ກິນ ກິນ ເຖິງໆ ໄດ້ຈັ່ງຊິໄດ້ຮ່ວມກັນແນວນີ້ ບໍ່ໄດ້ຮ່ວມກັນ ພັກຜ່ອນມື້ແລງ ເຖິງເນາະ ບໍ່ໄດ້ຮ່ວມກັນ ຕັ້ງແຕ່ພຸ້ນ ເນາະ ເປັນເດັກເນາະ ໄປທົ່ວເທົ່າໃດ ນີ້ໄປຕໍ່ອີກ ການກິນເຂົ້ານະເຮົາ ໃສ່ເຮົາເຕັມປານນັ້ນໂລດ ໄປ ໜ່ວຍໆ ນະຄັບ ຢູ່ໃສ? ພຸ້ນແຫຼະ ບ່ອນອັນເຮົາ ບ່ອນໃບ ບ່ອນຫ້ວຍເຮົາ ມີບໍ່ລະແຮ່ ມີອີກ ມີກ່ອນ ມີຢູ່ໜຶ່ງ ເອົານັບຄວາມຫ້ວຍ ຈັກເອເລີຍ ອັນໃດທາງໜ້າອັນນັ້ນບໍ່? ພໍ່ເຖົ້າອັນນັ້ນບໍ່? ນີ້ເລີຍ ທາງໜ້າອັນ ໜ້າຮ້ອນຂອງນະ ເປັນໜ້າຮ້ອນ ຄວາມລັກໄພເລີຍນະ ປີນີ້ຂ້ອຍລະຊິເຂົ້າໄປດຳຢູ່ໃນ ດຳເນາະ ປີນີ້ຂ້ອຍດຳໄດ້ 17 ສອບ ມາໃສ ຂ້າງລະຫ້າຫົກດອກ. ຖືວ່າງາມແລ້ວຊະ. ນຳສອງມື້ສາມມື້ ສອງຄົນກັບເມຍ. ບໍ່ໄດ້ໃສ່ປຸ໋ຍເດ້ ໃສ່ແຕ່ຝຸ່ນຂີ້ງົວ. ປີກາຍນີ້ຈະບໍ່ໄດ້ເຮັດແຕ່ວ່າເນາະ. ຄືຈັ່ງເຂົາເຮັດບໍ່ແມ່ນບໍ່ ໄປເລືອກອັນນັ້ນມາເຮັດ. ກະ ປີກາຍຫັ້ນເຮັດຢູ່ ເຂົາເຈົ້າເຮັດຢູ່. ຫວ່ານແລ້ວບໍ່? ມັນພໍ່ແມ່ພໍ່ແລ້ວ. ຫວ່ານເອົາ ເພາະວ່າບໍ່ໄດ້ ມັນຢາກໄດ້. ແມ່ນຫັ້ນແຫຼະ ເພາະວ່ານາມັນກະ ມັນບໍ່ຄືນາຫຼົງນານີ້ເຮົານະ. ຫວ່ານ ອັນນີ້ເນາະ ພວກແຮງດູແລເລີຍແລ້ວຫວ່ານເນາະ ແມ່ນບໍ່? ກວ່ານາດຳ ຫຼືເອົາຫຍ້າໄດ້ມັນກໍໄດ້ເລື່ອງ. ແມ່ນຢູ່ດອກວ່າບໍ່ເມື່ອຍປານໃດ. ເມື່ອຍກໍເມື່ອຍຫັ້ນແຫຼະ ເມື່ອຍຫຼາຍຄົນເນາະ ງານເນາະ. ຄັນພວກເຈົ້າໃຊ້ຮ່ອງຫາ ຫວ່ານກໍຊິບໍ່ອັນນັ້ນຢູ່ ເພາະຫຍ້າມັນບໍ່ຂຶ້ນປານໃດ. ຫຍ້າບໍ່ຫຼາຍປານໃດ. ມັນຫວ່ານເອົານະ ຫວ່ານຈະໄຄກວ່າຢອດ ເຂົາວ່າ ຫວ່ານນີ້ມັນຖີ່ກວ່າຢອດ. ແມ່ນ. ຢອດມັນບໍ່ອອກຊ້ຳ ເຜີໆ ລ້ຽງລົດໄວ້ກໍໄປຈັບກາຍເລີຍ ເປັນວ່າ ນ້ຳຕັດຕິ ມັນໂດດປັ້ນກັນ ເພາະວ່ານ້ຳຕັດນີ້ເບິດ ນ້ຳມັນທີ່ເພິ່ນຕັດມາໂຮມກັນໄດ້ ທຳຕົ້ນໄມ້ຂຶ້ນ.